ບຸນເລັ່ງ ບຸດຕະຫົງ ພັນເອກບໍ່ ທັງທ່ານພັນເອກ ບຸນເລັ່ງ ບຸດຕະຫົງ ຮຽນເຊີນ ແລ້ວກໍທັງນາຍບ້ານ ຈັນທະລາ ໄຊຍະວົງສາ ຕົບມືໃຫ້ເພິ່ນແດ່ພີ່ນ້ອງ ຕົບມືໃຫ້ເພິ່ນແດ່ ສະບາຍດີ ເຈົ້າບ່າວເພິ່ນພີ່ນ້ອງເນາະ ມາຈາກປະເທດສະຫະລັດອາເມລິກາພີ່ນ້ອງ ກໍເປັນຄົນລາວເຮົານີ້ແຫຼະພີ່ນ້ອງເນາະ ແຕ່ວ່າເພິ່ນໄປຢູ່ພຸ້ນຫັ້ນນະ ໄປຢູ່ຕ່າງປະເທດພີ່ນ້ອງເນາະ ສາວນີ້ກໍບ້ານເຮົາພີ່ນ້ອງ ລູກສາວຄູ ໃຫ້ຮັກໃຫ້ແພງກັນເດີ ເພິ່ນວ່າ ບໍ່ ບໍ່ໃຫ້ຫຼາຍເດ້ເນາະ ເນາະ ເຈົ້າບ່າວເປັນຕາແພງເນາະ ລາວອາຍຸຫຼາຍຢູ່ ແຕ່ວ່າລາວໜ້າຮັກໃດ ແມ່ນ ມາພີ່ນ້ອງເອີຍເນາະ ມາຮອດງານເປັນທີ່ຮຽບຮ້ອຍແລ້ວພີ່ນ້ອງ ເປັນທີ່ນັກຮາກກະຢອກເດີ ຍິ່ງໃຫຍ່ອະລັງການສົມເພິ່ນເວົ້າອີ່ຫຼີພີ່ນ້ອງເນາະ ມາເບິດຕະກູນ ພາກັນກິນເຂົ້າປຸ້ນພີ່ນ້ອງເອີຍເນາະ ມີອົບແດ່ ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ໃສ່ທັງເຈົ້າບ່າວເຈົ້າສາວເພິ່ນເລີຍທັງ ຮ້ານເຈ້ເປົານີ້ຂາຍ ແຊບຢູ່ ນ້ຳເຂົ້າປຸ້ນແຊບຢູ່ ແຊບບໍ່? ເອົາໝາກສົ້ມບໍ່? ສະບາຍດີກ່ອນລູກ ສະບາຍດີກ່ອນ ທຸຈ້າກ່ອນ ແມ່ຊິເອົາໃຫ້ ຈ້າ ເຮັດ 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 ຢ່າດຶງ ຢ່າດຶງ ໂອ້ຍ ດຶງກິບອອກແລ້ວມັນກໍຊິໄດ້ເດ້ລູກ ບໍ່ ດຶງກິບອອກແລ້ວອັນນີ້ ຊ່ວຍວັດຈານນີ້ ເອົາອີກຈານໜຶ່ງເດ້ ມັກແຮງເດ້ ທັກທາຍສະບາຍດີເດີເນາະ ສະຫວັດດີເດີ ເພື່ອນກັນເບິດສຸຂູສຸຄົນເນາະ ຫຼາຍໃສກໍບຸນຈັບ ພໍ້ກັນຕອນແລງພີ່ນ້ອງເອີຍ ມາງານແຕ່ງ ລູກເອົາຫຍັງ ເອົາຫຍັງ ຊິວຸ່ນວາຍແດ່ພີ່ນ້ອງເອີຍ ຮຽນເຊີນເນາະ ທາງເຈົ້າພາບເຈົ້າສະຖາເພິ່ນນີ້ ເພິ່ນທາງເຈົ້າບ່າວເຈົ້າສາວເພິ່ນໄປ ແຖມເງິນເພິ່ນເດີ ລຳວົງສາມັກຄີ ເອົາຫຍັງລູກ ເອົາມາຄຽງເນາະ ເຈົ້າ ເຈົ້າ ດຽວ ເຈົ້າພາບເພິ່ນມອບເບຍໜຶ່ງລັງໃຫ້ທາງນາຍບ້ານ ແລະ ເລຂາເພິ່ນ ນີ້ ແລ້ວເຈົ້າບ່າວເຈົ້າສາວອີກ ມອບອີກໜຶ່ງລັງຕິນີ້ ເຈົ້າບ່າວເພິ່ນພີ່ນ້ອງເນາະ ມາຈາກປະເທດສະຫະລັດອາເມລິກາພີ່ນ້ອງ ກໍເປັນຄົນລາວເຮົານີ້ແຫຼະພີ່ນ້ອງເນາະ ແຕ່ວ່າເພິ່ນໄປຢູ່ພຸ້ນຫັ້ນນະ ໄປຢູ່ຕ່າງປະເທດພີ່ນ້ອງເນາະ ສາວນີ້ກໍບ້ານເຮົາພີ່ນ້ອງ ລູກສາວຄູ ໃຫ້ຮັກໃຫ້ແພງກັນເດີ ເພິ່ນວ່າ ບໍ່ ບໍ່ໃຫ້ຫຼາຍເດ້ເນາະ ລູກສາວຄູພີ່ນ້ອງ ເຄີຍຮຽນນຳເພິ່ນຢູ່ເນາະ ເພື່ອເພິ່ນຫຼິ້ນສົງການແດ່ ເຈົ້າສາວພີ່ນ້ອງເອີຍ ມາບັດນີ້ລູກສາວເພິ່ນກໍແຕ່ງດອງເນາະ ແລ້ວກໍທາງເຈົ້າພາບເພິ່ນມອບໃຫ້ໜຶ່ງລັງ ແລ້ວກໍເຈົ້າບ່າວເຈົ້າສາວອີກມອບໃຫ້ໜຶ່ງລັງ ໃຫ້ເລຂາໜ່ວຍພັກເຮົາ ໃນບ້ານໂຄກໃຫຍ່ເຮົານີ້ ມອບໃຫ້ເພິ່ນແດ່ ເຈົ້າ ເຈົ້າ ຍົກໃຫ້ເພິ່ນແດ່ ເປັນສອງລັງນະພີ່ນ້ອງ ຈັດລະບົບໃຫ້ເພິ່ນເລີຍ ໂດຍ ສາມຮອບຊອດເດ້ ເອົາສອງລັງກໍສອງຮອບກໍໄດ້ ງາມໆ ພີ່ນ້ອງເນາະ ໄດ້ຢູ່ ຄົນມາງານກໍມີແຕ່ຄົນງາມໆເດ້ ເອົາໄດ້ເດ້ ເຈົ້າ ເຈົ້າ ໂດຍ ເອົາລຳຖວາຍໃຫ້ເພິ່ນອີກ ບາດນີ້ ພັດຕີລິງເອົາຫາເພິ່ນແດ່ ເຈົ້າ ເຈົ້າ ເຈົ້າວ່າຫຼານເຂີຍຂ້ອຍງາມບໍ່? ເຈົ້າ ງາມບໍ່? ງາມ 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 ໂດຍ ກໍໄດ້ ງາມ ບາດນີ້ທັງເຈົ້າບ່າວເຈົ້າສາວ ແລ້ວກໍທັງນາຍບ້ານເພິ່ນ ເລຂາເພິ່ນກໍເຊີນພ້ອມລຳວົງນຳກັນສາກ່ອນເດີ ແມ່ນ້ອງນີ້ ກັບແມ່ນ້ອງເກວ ຢູ່ໃນໂຕະນັ້ນຕັ້ງວ່າຊັ້ນ ດຽວປະກອບສ່ວນ ເດີ ເດີ ມ່ວນຊື່ນນຳກັນກໍໄດ້ເດີວ່າຊັ້ນ ບາດນີ້ ໂດຍ ເອົາ ບາດນີ້ກໍ ແມ່ນ້ອງຢູ່ນີ້ຍັງບໍ່ໄດ້ມາເນາະ ເພິ່ນໄປໄທພີ່ນ້ອງເອີຍ ເຈົ້າບ່າວເຈົ້າສາວ ທັງເລຂານາຍບ້ານເຮົານີ້ເພິ່ນກໍ ແກະໃສ່ຖ້ວຍເຂົ້າປຸ້ນມາລູກ ແມ່ດຶງ ດຶງຜົມງາມອອກແລ້ວນີ້ ສອງຮອບຊອດເດີ ສອງຮອບ ຄັນໄດ້ສາມລ້ານກໍສາມຮອບ ຄັນໄດ້ສອງລ້ານກໍເອົາສອງຮອບຈ້າ ເນາະ ຖ່າຍໄດ້ເປັນບາງຊ່ວງບາງຕອນພີ່ນ້ອງເອີຍ ເປີດເພງເປີດລຳເນາະ ເຈົ້າບ່າວເຈົ້າສາວ ຂໍຮຽນເຊີນ ລໍຈັງຫວະເພິ່ນປິດເພງ ເວທີເນາະ ເຈົ້າບ່າວເຈົ້າສາວເພິ່ນອອກໄປຟ້ອນລຳວົງສາມັກຄີ ຈານຊົມເບົາເນາະ ຂໍຮຽນເຊີນຄົນກາຍກາງເວທີເດີ ຊຸດນີ້ເພິ່ນເຊົ່າໄດ້ເນາະ ບ້ານເນາະ ຄຸນໃຫ້ແກ່ລູກແກ່ຫຼານບ້ານເຮົານີ້ແຫຼະ ເພິ່ນແຕ່ບໍ່ແມ່ນອື່ນໄກເນາະ ພີ່ນ້ອງກັນກັບພວກນີ້ແຫຼະ ພີ່ນ້ອງທັງແມ່ ອາຈານຊົມເບົາເດີ ຢູ່ຊ່ວງໃດຈະໄດ້ນຳໜ້ານຳພາທາງແດ່ເດີ ເຈົ້ານະພີ່ນ້ອງຂ້ອຍເດ້ຫາ ພີ່ນ້ອງທັງແມ່ເດ້ເຈົ້າຫາ ປາກົດການຈາກເວທີໃຫ້ເປັນສິລິມົງຄຸນໃຫ້ຫຼານເຂີຍເຈົ້າເດີ. ຫຼານເຂີຍເຈົ້ານີ້ ພູດພາສາອັງກິດນີ້ ໂອ້ຍ ຄັກເດ້. ເຊີນລູກຫຼ້າ. ເອົາ ຮຽນເຊີນເນາະ ອາຈານສົມເບົາເນາະ ມາຈາກບ້ານນັ້ນ ບ້ານດົງນ້ອຍຫົວຄຳນີ້ນະ. ຈື່ແຕ່ວ່າດົງນ້ອຍຫົວຄຳນີ້ແຫຼະ. ເອົາ ພ້ອມໝູ່ຄະນະເພິ່ນ ປະກົດການທາງເວທີ ໄປເບິ່ງເອື້ອຍເຈນີນະ ເອື້ອຍຊາຍອຸ້ມບໍ່ໄຫວແລ້ວ. ໃຫ້ແກ່ລູກແກ່ຫຼານບ້ານເຮົານີ້ແຫຼະເນາະ. ເກີດກ່ອນນ້ອງອິນເຕີ 3 ເດືອນ ພີ່ນ້ອງເອີຍເນາະ. ບັກໃຫຍ່ ນ້ອງອິນເຕີອາຍເລີຍ ອິນເຕີເຫັນບໍ່ເອື້ອຍເຈນີອະລູກ. ບໍ່ໃຈປານໃດ. ສາວທອງເພິ່ນມາແລ້ວ ສາວທອງ ສາວເງິນ ສາວໃບເຟີນ ກິນໂລດ. ເພິ່ນຢູ່ທາງໃດເກາະ? ແມ່ນບໍ່ຜູ້ຍ່າງມານີ້? ຄັນແມ່ນຍົກໂປ້ໃຫ້ແດ່ ເຈົ້າຖ່າຍຮູບເດ້ນີ້. ໂອ້ຍ ແມ່ນອັນນີ້ ຜູ້ໃດກໍ ຜູ້ພາຍກະເປົາໃຫຍ່ໆນີ້ແຫຼະ. ອີ່ມຮຽບຮ້ອຍແລ້ວພີ່ນ້ອງເອີຍ. ຂອບອົກຂອບໃຈເດີ. ຂ້ອຍນີ້ກໍເມຍບໍ່ທັນມີໃດ. ຮຽນເຊີນ ຮຽນເຊີນ ພີ່ນ້ອງເຮົາ. ຮຽນເຊີນ ເອົາສອງລອບຊ້ອນ ສອງລອບບໍ່ ຫຼືສາມລອບ? ເອົາສາມລອບ ເອົາສາມລອບເດີ ເພິ່ນເນາະ. ເພິ່ນມາແຕ່ໄກເດ້. ຫຍັງລູກນະ? ຮະ? ແມ່ນບໍ່? ແຊບບໍ່? ແໝ ເອົາແວ່ອີກເລີຍ. ຂໍຮຽນເຊີນທ່ານເລຂານຸພັກບ້ານໂຄກໃຫຍ່ ທ່ານຈັນທະລາເນາະ ທ່ານບຸນເລັນ ແລະກະທ່ານນັ້ນນະ ປາກົດການກາງເວທີໃຫ້ເພິ່ນແດ່. ແຕ່ວ່າເຈົ້າສາວເພິ່ນ ເປັນສິລິມົງຄຸນໃຫ້ເພິ່ນແດ່ເນາະ. ງາມ ຮຽນເຊີນ ຮຽນເຊີນ. ທ່ານພັນຕີບໍ່ ຄືພັນໂທບໍ່? ທັງທ່ານບຸນເລັນ ບຸດຕະຫົງ ຮຽນເຊີນເດີ. ທັງທ່ານພັນຕີ ບຸນເລັນ ບຸດຕະຫົງ ພັນເອກບໍ່? ທັງທ່ານພັນເອກ ບຸນເລັນ ບຸດຕະຫົງ ຮຽນເຊີນ ແລ້ວກໍທັງນາຍບ້ານຈັນທະລາ ໄຊຍະວົງສາ. ຕົບມືໃຫ້ເພິ່ນເດີພີ່ນ້ອງ ຕົບມືໃຫ້ເພິ່ນເດີ. ສະບາຍດີ. ເຈົ້າ ສະບາຍດີ. ບໍ່ແມ່ນຄົນທຳມະດາເດ້ເພິ່ນນະ. ບໍ່ແມ່ນຄົນທຳມະດາເດີ. ຫຍັບເຂົ້າມາອີກກໍໄດ້ ຫຍັບເຂົ້າມາອີກກໍໄດ້. ຂ້ອຍປ້ອນນຳກໍໄດ້ບໍ່? ຮະ? ປ້ອນນຳກໍໄດ້ບໍ່? ສາທຸ ເອັນ ປ້ອນເສັດ ສຳລັບກຽດ ບ້ານຄຳແສນ ປັນຍາວິໄສ. ເຈົ້າ ເຈົ້າ. ເຊີນ ນາຍບ້ານບ້ານໂຄກປະໄຫວ. ນາຍບ້ານຄຳແສນ ປັນຍາວິໄສ ຮຽນເຊີນເດີ. ເຈົ້າ. ຮຽນເຊີນທາງນາຍບ້ານຄຳແສນ. ເອົາຕົບມືເປັນກຽດໃຫ້ເພິ່ນອີກເທື່ອໜຶ່ງພີ່ນ້ອງເອີຍ. ຕົບມືຊົວໆ. ເຈົ້າ. ທາງນາຍບ້ານຄຳແສນ ປັນຍາວິໄສ ນາຍບ້ານໂຄກປະໄຫວເນາະ. ພີ່ນ້ອງເນາະ ທີ່ທໍ່ເດີ່ນເພິ່ນກວ້າງພີ່ນ້ອງເນາະ. ເດີ່ນເພິ່ນເບິດເລີຍແຖວນີ້. ເອົາ ຍາວຊະກ່ອນບາດນີ້. ເດີ່ນກວ້າງ ຈັດງານສະດວກສະບາຍພີ່ນ້ອງເອີຍ. ເປີດເພງມາອີກແລ້ວ. ດຽວຈະມາຕໍ່ອີກເທື່ອໜຶ່ງເດີ ປ້າລຸງເນາະ. ມາຫາຂໍຖ່າຍຮູບນຳເຈົ້າບ່າວເຈົ້າສາວເພິ່ນກ່ອນເນາະ. ກຳລັງຕໍ່ຄິວກັນຢູ່. ຊິຈັດໃຫ້ໃຜເດີບາດ ມອບທຳບຸນສົບເພິ່ນໄດ້ນີ້. ທັງອັນ ຜ.ອ. ບ້ານນັ້ນດົງນ້ອຍນີ້ ຖ້າບໍ່ເປັນອື່ນໄກເດີກັບໂຄສົກນີ້ນະ. ຊອຍ ຊອຍ ພີ່ນ້ອງຟັງຊອຍ. ເອົ້າ ມ່ວນຊື່ນສະບາຍ. ເປີດ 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 ເປີດ. ເປີດເພງອີກແລ້ວພີ່ນ້ອງເອີຍ. ເຂົ້າໄປຖ່າຍຮູບນຳເພິ່ນມາ ມາກິນໄດ້ຈັ່ງໃດນະ. ຈົດໝາຍທາແປ້ງຊະກ່ອນບາດນີ້. ເພິ່ນລໍຈັງຫວະເພິ່ນປິດເພງພີ່ນ້ອງເອີຍ. ປິດເພງເພິ່ນ ເນາະ ຢ້ານມັນຕິດລິຂະສິດເພິ່ນນະພີ່ນ້ອງເອີຍ. ຈັກ 10 ນາທີຕິ ໄປບອກເພິ່ນແມ່. ເມື່ອກີ້ນີ້ກໍໄປຂໍຖ່າຍຮູບນຳທາງເຈົ້າບ່າວເຈົ້າສາວເພິ່ນເນາະ. ໄດ້ ນີ້ແມ່ນຫຍັງ ມາພີ່ນ້ອງເນາະ. ເອົາຫຍັງ ເອົາຫຍັງ ເອົາຫຍັງ. ລູກອະ ເຮີ້ຍ ຜູ້ສາວນະ ເຮີ້ຍ ຜູ້ສາວນະ ຜູ້ສາວເອື້ອຍບິວ ເອື້ອຍບິວຄົນສວຍ. ກອດຄໍກັນ. ຈົດໝາຍຊອງສີແດງ ມາແລ້ວພີ່ນ້ອງ. ກິນ ກິນໃຫ້ມັນກຸ້ມ ກິນໃຫ້ມັນກຸ້ມເງິນ 20 ພັນ. ເຮີ້ຍ ເອົາຫົວຈ້າເພິ່ນ ລໍຈັງຫວະເພິ່ນປິດເພງພີ່ນ້ອງເອີຍ. ມາອີກແລ້ວ ຖ່າຍບໍ່ພໍນາທີ ມາອີກແລ້ວ. ເພິ່ນຄ່ຳໄປເດ້ ເພິ່ນເປີດໄຟແລ້ວນະ. ສອດແຈ້ງນະມື້ນີ້ເນາະ ເຮີ້ຍເນາະ. ບໍ່ພາກັນ ສອດແຈ້ງແລ້ວເຈົ້າພາບເພິ່ນ. ເຈົ້າພາບເພິ່ນແຈ້ງ ຈັກນອນນີ້ນະ ເພິ່ນບໍ່ໄດ້ນອນເວັນເດ້. ເບິ່ງດູຄໍເສື້ອນະ ຄໍເສື້ອເປື້ອນ ບໍ່ໄດ້ກິນໝາກກ້ຽງ 3-4 ບັກ. ເປີດເພງພີ່ນ້ອງເອີຍ. ເດ້ ຜູ້ສາວເນຍ ຜົວນ້ອງກິນນົມ. ເອົາໄປໃຫ້ເຈົ້າບ່າວບັດນີ້. ລຸກຂຶ້ນລູກ ລຸກຂຶ້ນ. ນົມເຫ່ຍແລ້ວ ເບິ່ງແມ່ເຊັດໃຫ້ກ່ອນ. ເອົາ ລົ້ມນະລູກ ລົ້ມນະລູກ ຂຶ້ນມາ. ອຸ້ມນ້ອງໄປຢ່າລູກ. ຮຽນເຊີນເດີ. ສະບາຍດີນະກວ່າຄົນສວຍ. ສະບາຍດີລູກ. ຕົບມື ເຈົ້າບ່າວເຈົ້າສາວເນາະ ເຈົ້າບ່າວເປັນຕາແພງເນາະ. ລາວອາຍຸຫຼາຍຢູ່ ແຕ່ວ່າລາວໜ້າຮັກໃດ໋. ແມ່ນ. ພ້ອມແລ້ວພີ່ນ້ອງ. ເພິ່ນອອກໄປກ່ອນພີ່ນ້ອງເອີຍ. ເຈົ້າບ່າວເຈົ້າສາວ ເດີລູກເອີຍ. ປາຍທາງສາວນາກໍຊິໄດ້ເມືອແຫຼະພີ່ນ້ອງເອີຍເນາະ. ພານ້ອງອິນເຕີເພິ່ນມານອນກໍຢາກນອນ ໄຫ້ງໍແງຢູ່. ເອົາ ຍາວ ຍາວ ຍາວ. ຮຽບຮ້ອຍພີ່ນ້ອງເອີຍເນາະ. ນ້ອງອິນເຕີເພິ່ນງໍແງ ໄຫ້ຢາກມາ ກໍເລີຍພາເພິ່ນມາກ່ອນ ທັງປ້າເຕີກັບປ້າເຊີເພິ່ນ. ປ້າໃຫຍ່ກຳລັງຕາມມາພີ່ນ້ອງເອີຍ. ເອີ ລູກ ເອົາຫຍັງ? ເອົາຫຍັງ? ເມືອນອນບໍ່ບັດນີ້? ໝໍ້ ໃສ່ໝໍ້ເດ້. ຮະ? ໃສ? ໃສ? ຊ່າງເດ້ ຊ່າງຄົນນ້ອຍເດ້. ບໍ່ລູກ ເມືອນອນບໍ່? ເມືອອາບນ້ຳນອນປະ. ໜ້າປ້າມາແລ້ວພຸ້ນນະ ປ້າມາແລ້ວ ມາແລ້ວ. ໄປງານດອງປ້າລຸງນະ ພຸ້ນນະ. ເອື້ອຍເມມາແລ້ວພຸ້ນ ເອື້ອຍເມມາຫຼິ້ນນຳແລ້ວ. ໄປງານດອງມາ ມາກ່ອນເພິ່ນ. ເກືອບແມ່ນິວມາເລີຍ. ເກືອບແມ່ນິວບໍ່ນີ້? ແຕ່ສຸມຍ່ອງຄັກແທ້ນີ້ເນາະ. ເບິ່ງເດີ ລອງເບິ່ງຂອງເພິ່ນກ່ອນ. ມັນບໍ່ເໝາະກັບຕີນເຮົານະ ຕີນເຮົາມັນດຳ. ດຳໃສ່ດຳນະ. ເອົາ ມັນໃສໂພດວະ ດຳໃສວະ. ຢືມຂອງເພິ່ນເດີກະຕຶກ. ແມ່ນແຕ່ເສື້ອ. ເອົາ ຂ້ອຍຍັງອັນຢືມຂອງປ້າເຊີໄດ້ນີ້ນະ. ຢືມຂອງໃຜເພິ່ນ. ໃສ ໄປທາງໃດແດ່ ຜູ້ນ້ອຍນັ້ນ ພາເພິ່ນເມືອນອນບັດນີ້. ບໍ່ມີຫຍັງເປັນຂອງເຈົ້າຂອງ. ອາບນ້ຳນອນເລີຍ. ດີແລ້ວ ຄ່ຳແລ້ວພີ່ນ້ອງເອີຍເນາະ. ຈັກໂມງອັນນີ້ກໍໄດ້ 6 ໂມງແລ້ວບໍ່? 6 ໂມງ 10 ນາທີເນາະ. ບໍ່ໄດ້ຟ້ອນລຳວົງນຳເພິ່ນຊ້ຳເອີຍ. ຟ້ອນແມ່ຕອນນີ້ກະ ຟ້ອນໄດ້ ບໍ່ມີເພງມີລຳ. ພີ່ນ້ອງເອີຍເນາະ ທາງເຈົ້າບ່າວເພິ່ນກໍໜ້າຮັກຢູ່ເດ້ພີ່ນ້ອງເອີຍເນາະ. ຍິ້ມຫວານຄືຫຍັງນີ້. ທາງເຈົ້າບ່າວມາຈາກສະຫະລັດເພິ່ນ. ຖ່າຍຄລິບຫຍັງ? ອື່ນອັນວ່າເພິ່ນຊິຊ້ອມລົງຢູ່ວັດເຮົາ. ຊ້ອມຟ້ອນບໍ່? ເພິ່ນຊິຊ້ອມຟ້ອນບຸນບັ້ງໄຟ. ເຈົ້າກໍຟ້ອນບໍ່? ຟ້ອນນຳເພິ່ນແລ້ວລະ. ບຸນຫຍັງກໍເຈົ້າບໍ່ໄດ້ຟ້ອນກີ້ນີ້ບໍ່? ບຸນເດືອນ 3 ເນາະ ບຸນເດືອນ 3. ເອື້ອຍຊິມເພິ່ນບໍ່ໄດ້ຟ້ອນພີ່ນ້ອງເອີຍ. ບຸນບັ້ງໄຟເພິ່ນຊິມາຟ້ອນ ຊ້ອມຟ້ອນມື້ອື່ນເພິ່ນວ່າພີ່ນ້ອງເອີຍເນາະ. ນີ້ແຫຼະ ຢູ່ເດີ່ນວັດນີ້ແຫຼະ. ມື້ອື່ນຕອນແລງບໍ່? ໃກ້ເຂົ້າມາແລ້ວພີ່ນ້ອງເນາະ ບຸນບັ້ງໄຟບ້ານເຮົາ. ແມ່ນຫຍັງຫັ້ນນະລູກ? ເດືອນໜ້າພີ່ນ້ອງເນາະ ເດືອນໜ້າວັນທີ 11 ເນາະ. ຖືກເດືອນເມສາພີ່ນ້ອງເອີຍ ເມສາ. ໂອ້ 11 12 13 ນີ້ກະບຸນສົງການແລ້ວພີ່ນ້ອງເອີຍເນາະ. ໃກ້ຄຽງກັນເລີຍ ບໍ່ໄດ້ພັກ ບໍ່ໄດ້ຢຸດ ບໍ່ໄດ້ຢ່ອນນະ ວ່າແລ້ວກໍໄດ້ ຫຼິ້ນຍາວເລີຍ. ບຸນວິດ ບຸນບັ້ງໄຟແລ້ວ ຫຼິ້ນສົງການຕໍ່ພີ່ນ້ອງເອີຍ. ເອົາ ເອมี่ ແມ່ແປ້ງມາບໍ່? ແມ່ແປ້ງມາຈາກໄທບໍ່? ເພິ່ນມາຫຼິ້ນບຸນບັ້ງໄຟນີ້. ບັ້ງໄຟ. ມາບໍ່? ບອກໃຫ້ລາວມາເດີ ເອົາເງິນມາຫຼາຍໆ ຊອກເດີ ຊື້ຊຸດມາຝາກນ້ອງຈຸກນຳ ບອກເດີ. ຊຸດງາມໃສ່ບຸນບັ້ງໄຟຊະ ບອກລາວເດີ. ໃສລູກ ເຂົ້າໄປຫຍັງອັນນັ້ນ? ມາແມ່ ມາແມ່ ມາພີ້ເດີ. ໃສອ້າຍເຕີນັ້ນ? ອ້າຍເຕີຍັງບໍ່ໄດ້ມາເລີຍ ເຫັນເພິ່ນຢູ່ທາງກູກີ້ນີ້ປ້າເອີຍ. ບໍ່ ວ່າຊິເອົາຢູ່ເດີ ເພິ່ນວ່າບໍ່ຂຶ້ນ ເພິ່ນຍ່າງມາທາງອ້າຍເຕີເນາະ. ມາເບິ່ງອັນໄກ່ຢູ່ສວນໃຫ້ປ້າເຕີກ່ອນ ເພິ່ນບອກໃຫ້ເບິ່ງໃຫ້ແດ່ເດີ ເພິ່ນວ່າ. ຍັງບໍ່ທັນມາພີ່ນ້ອງເອີຍເນາະ ຢູ່ນຳປ້າເຊີເພິ່ນກັບແມ່ນ້ອງນິວ. ແມ່ນ້ອງນິວເພິ່ນກໍຢູ່ພຸ້ນ ຍັງບໍ່ເມືອ. ໄລ່ເບິ່ງໄກ່ເຂົ້າສວນເພິ່ນກ່ອນ. ຕາເມືອດຕື່ນຕາແລ້ວພີ່ນ້ອງເອີຍ ລົມເຢັນວອຍໆເນາະ. ພຸ້ນທາງເຮືອນເຈົ້າສາວເພິ່ນກໍຍັງພາກັນຟ້ອນກັນດອງຢູ່ພີ່ນ້ອງເອີຍ ແຊວໆເນາະ ສຽງເພງສຽງດຳມ່ວນຊື່ນພີ່ນ້ອງເອີຍເນາະ. ເຈົ້າບ່າວມາຈາກສະຫະລັດ ເຈົ້າສາວບ້ານໂຄກໃຫຍ່. ຫາກໍມີໄດ໋ພີ່ນ້ອງເອີຍເນາະ ເຈົ້າບ່າວຈາກຕ່າງປະເທດ. ເດ້ ບໍ່ໄດ້ມີໄກ່ນະ ທາງວາເຕີເພິ່ນວ່າມາເບິ່ງສວນໃຫ້ແດ່ວ່າຊັ້ນ ຢ້ານໄກ່ສະຜັກເພິ່ນ ສວນໝາກຖົ່ວ ຜັກອັນນີ້ພີ່ນ້ອງນະ ຜັກບົ່ວ ຜັກຫອມ ຜັກກາດ ກໍໄດ້ກິນແຕ່ສົ້ມຜັກນີ້ແຫຼະ ຊ່ວງໜຶ່ງກໍໄດ້ເນາະ ທາງປ້າເພິ່ນຄັ້ນ ເບິ່ງໝາກພິກກະດົກເລີຍພີ່ນ້ອງເອີຍ ກັດກິນກັບຕົ້ມໝີ່. ໄປພີ່ນ້ອງເອີຍເນາະ ແລ້ວຄລິບນີ້ກໍຊິໄດ້ຂໍໂຕລ່ຳລາປ້າລຸງສ່ຳນີ້ກ່ອນເດີເນາະ ພານ້ອງອິນເຕີເພິ່ນໄປງານດອງນະ ຍັງບໍ່ໄດ້ເຫັນໜ້າສາວນາງເລີຍມື້ນີ້ພີ່ນ້ອງເອີຍ. ສະບາຍດີເດີປ້າລຸງເອີຍເນາະ ຢືມເສື້ອແມ່ນ້ອງເຊີເພິ່ນໃສ່ນີ້ກໍໄດ້ພີ່ນ້ອງເອີຍ ບໍ່ໄດ້ກະກຽມຫຍັງເລີຍເນາະ. ເສື້ອຂອງຕົວເອງກະບໍ່ມີ ມີແຕ່ຂອງຢືມຂອງປ້າເຊີເພິ່ນພີ່ນ້ອງເອີຍ. ສິ້ນກັບຂອງລາວນີ້ກໍໄດ້ເນາະ ສິ້ນກັບຂອງປ້າເຊີ ໂອ້ ໃສ່ອັນສົ້ນຢອງແມ່ນ້ອງນິວເພິ່ນ ບໍ່ໄດ້ໃສ່ດອກ ຄວາມປາຍດອງກໍໄດ້ເນາະ ໃສ່ແຕ່ຂອງຕົວເອງນີ້ແຫຼະພີ່ນ້ອງເອີຍເນາະ. ປ້າເພິ່ນໃສ່ຕົວນີ້ ຫຍັງກໍຢືມເອົາ. ໄປພີ່ນ້ອງເອີຍເນາະ ສຳລັບຄລິບນີ້ກະຊິໄດ້ຂໍຕົວລ່ຳລາປ້າລຸງສ່ຳນີ້ກ່ອນເດີເນາະ. ພົບກັນໃໝ່ຄລິບໜ້າພີ່ນ້ອງເນາະ. ຄລິບນີ້ກະມ່ວນຊື່ນພີ່ນ້ອງເອີຍ ໄປຮ່ວມຍິນດີກັບນ້ອງສົມຫວັງເນາະ. ນ້ອງສົມຫວັງກັບຫຍັງເກາະ ຊື່ຫຍັງ ເຈົ້າບ່າວເພິ່ນນະພີ່ນ້ອງເອີຍ ເຊື່ອງເນາະ ເຊື່ອງເລື່ອງ ຫຼື ເລື່ອງເຊື່ອງນີ້ແຫຼະ ມາຈາກປະເທດສະຫະລັດອາເມລິກາພີ່ນ້ອງເອີຍເນາະ. ທີ່ຈິງເພິ່ນກໍເປັນຄົນລາວເຮົານີ້ແຫຼະ ແຕ່ວ່າເພິ່ນໄປຢູ່ພຸ້ນເນາະ ໄປຢູ່ພຸ້ນກະກັບມາລາວອີກ ບາດນີ້ໄດ້ເມຍພີ່ນ້ອງເອີຍ ໄດ້ເມຍຢູ່ບ້ານໂຄກໃຫຍ່ເຮົາເນາະ. ນ້ອງສົມຫວັງເພິ່ນກໍໃຫຍ່ໄວເດ້ພີ່ນ້ອງເອີຍເນາະ ເຈົ້າສາວເພິ່ນ. ເມື່ອກ່ອນສາວນາງເຂົ້າໂຮງຮຽນນີ້ ເຮືອນເພິ່ນຊິໃກ້ໂຮງຮຽນເດ້ເນາະ ເຮືອນເພິ່ນນີ້ຊິໃກ້ກັບໂຮງຮຽນ. ແມ່ເພິ່ນນະເປັນສາວຄູພີ່ນ້ອງເອີຍເນາະ ສາວຄູສອນສາວນາງນີ້ແຫຼະ. ເມື່ອກ່ອນເພິ່ນກໍອຸ້ມລົງມາສອນໜັງສືນຳພີ່ນ້ອງເອີຍເນາະ ທາງເຈົ້າສາວເພິ່ນນີ້ ແມ່ເພິ່ນອຸ້ມລົງມານຳ. ໂອ້ຍ ສາວນາງກໍຍາດກັນອຸ້ມເດ້ພີ່ນ້ອງເອີຍເນາະ. ເມື່ອກ່ອນນ້ອງເພິ່ນເປັນຕາແພງຄືຫຍັງ ໃຫຍ່ມາກໍ ໂອ້ ຜູ້ຈົບຜູ້ງາມພີ່ນ້ອງເອີຍ ງາມສົມຄຳລ່ຳລື. ເພິ່ນເປັນຜູ້ສາວເປີດໃຈພີ່ນ້ອງເອີຍເນາະ. ເຫັນນ້າສາວເພິ່ນຖ່າຍທຳຢູ່ ສາວເປີດໃຈ ແລ້ວກະມາພົບພໍ້ກັບເຈົ້າບ່າວແນວໃດກະຍັງບໍ່ຮູ້ພີ່ນ້ອງເອີຍ ຕ້ອງກັບໄປເບິ່ງອີກກ່ອນວ່າເພິ່ນມາພໍ້ກັນແນວໃດເນາະ. ນີ້ແຫຼະເພິ່ນກະຊິຖ່າຍທຳ ຖາມໃຫ້ຢູ່ເນາະ ບາງຊ່ອງພີ່ນ້ອງເອີຍ. ເພາະສະນັ້ນກໍບໍ່ໄດ້ເວົ້າ ບໍ່ໄດ້ຄຸຍນຳເພິ່ນ ຂໍແຕ່ຖ່າຍຮູບໜ້ອຍໜຶ່ງພີ່ນ້ອງເນາະ. ຖ່າຍຮູບກັບເຈົ້າບ່າວເຈົ້າສາວ ແລ້ວກໍພາກັນອອກມານັ່ງກິນເຂົ້າເລັກນ້ອຍ ແລ້ວກໍມາພີ່ນ້ອງເອີຍ. ກັບເຂົ້າກັບນ້ຳເພິ່ນກໍແຊບເນາະ ນ້ຳເຂົ້າປຸ້ນແຊບພີ່ນ້ອງເອີຍ ຖືກໃຈຢູ່ ຖືກປາກ ແຊບເນາະ. ສຳລັບຄລິບນີ້ລ່ຳລາປ້າລຸງໄປແລ້ວເດີເນາະ ສະຫວັດດີເດີ ສະບາຍດີ.